ທາງຍ່າງຂຶ້ນ ເວລາກັບ ເຮັດທາງຂຶ້ນກ່ອນພີ່ນ້ອງເອີຍ. ນີ້ ຍ່າງແບບທຳມະຊາດເລີຍພີ່ນ້ອງເອີຍເນາະ. ນີ້ ຍ່າງແບບທຳມະຊາດເລີຍ. ຍາມໜໍ່ໄມ້ກໍຊິມີໜໍ່ໄມ້ອອກນີ້ພີ່ນ້ອງເອີຍເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກຄົນຈົນ ຫຼືຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ຫຼືວ່າສ່ຳນີ້ກ່ອນກໍໄດ້ບໍ? ອາໄສຮັກສາທຳມະຊາດເນາະ. ນະ ຍ່າງຂຶ້ນກໍບໍ່ໄດ້ເມື່ອຍເດ້ພີ່ນ້ອງເອີຍ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນພີ່ນ້ອງເນາະ. ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະພາທາງນ້ອງເຂີຍເນາະ ເຈາະເສັ້ນທາງທີ່ວ່າທະລຸຂຶ້ນຈາກບ້ານພັດທະນາຜາຕົງເຫຼືອງເນາະ ຂຶ້ນມາກ່ອນພີ່ນ້ອງເອີຍ. ແລ້ວກໍມື້ອື່ນກໍຈະໄດ້ໄປເຈາະເປັນທາງເຂົ້າໄປຮັບຊົມວິຖີຊີວິດແບບດັ້ງເດີມຂອງຜາຕົງເຫຼືອງ. ອັນນັ້ນກໍຈະເປັນທາງຂຶ້ນເນາະ. ອັນນີ້ກໍເປັນເດີ່ນທີ່ວ່າປັບບ່ອນຈອດລົດພີ່ນ້ອງເອີຍເນາະ. ປີນີ້ຖືວ່າທຸກຢ່າງກໍຍັງຈະບໍ່ງາມເທື່ອພີ່ນ້ອງເນາະ ກໍຖືວ່າເຄືອເຂົ້າຖືວ່າຕາຍແລ້ວກໍຕົກລົງໝົດກ່ອນ. ປີໜ້າກໍຈະຂຶ້ນເປັນໄມ້ງາມຂຽວກະຈີເລີຍແຫຼະພີ່ນ້ອງເນາະ. ອ້ອມຮອບນີ້ບ່າວບຸນນຳຈະເອົາອັນເບ້ຍມະຂໍມາປູກອ້ອມໝົດເລີຍພີ່ນ້ອງເອີຍເນາະ. ຕໍ່ໜ້າເປັນປ່າມະຂໍ. ອັນນີ້ຄືເຮືອນທີ່ໄດ້ຮັບການຊ່ວຍເຫຼືອຈາກຍາແມ່ເຈຍວອນເນາະ ຢູ່ທາງສະຫະລັດອາເມລິກາພີ່ນ້ອງເອີຍ. ເພິ່ນຊ່ວຍຈຳນວນ 500 ຫຼຽນພີ່ນ້ອງເນາະ. ກໍຖືວ່າເປັນຮູບເປັນຮ່າງຂຶ້ນມາແລ້ວພີ່ນ້ອງເນາະ. ນີ້ ຈັ່ງຊີ້ລະ ປ້າຍກໍຢູ່ໃນກ່ອນ ຖືວ່າຍັງແປ້ນປາປະມານຢູ່ 10 ແຜ່ນນີ້ແຫຼະພີ່ນ້ອງເອີຍ ຍັງບໍ່ທັນແລ້ວເນາະ. ທາງຫຼັງຖືວ່າແລ້ວໝົດແລ້ວ ນີ້ ສວຍງາມພີ່ນ້ອງ ຢູ່ແບບທຳມະຊາດເຮົາເນາະ. ຕໍ່ໄປນີ້ເຮົາກໍຈະໄດ້ເອົາໄມ້ມາແຕ່ງ ສານໄມ້ເຫຍບໍ ອີ່ຫຍັງມາເປີະຕໍ່ຂຶ້ນພີ່ນ້ອງເອີຍ ເປັນການຕົບແຕ່ງຕອນຕໍ່ໄປເນາະ. ຕອນນີ້ກຳລັງເກັບລາຍລະອຽດພີ່ນ້ອງເອີຍ. ປະຕູແໜ້ນໜາຖາວອນພີ່ນ້ອງ ແລ້ວກໍທຸກຢ່າງ ຖືວ່າເປັນແບບດັ້ງເດີມເນາະ ເປັນແບບ ອັນນີ້ເປັນໄມ້ເຮືອນທີ່ໄດ້ມ້າງຈາກເຮືອນຂອງບ່າວບຸນນຳ ແລະ ສາວນົກ ທີ່ວ່າຢູ່ບ້ານນາກອງເນາະ. ຕອນນີ້ກໍຖືວ່າສຳເລັດແລ້ວພີ່ນ້ອງ ເອົາມາພັດທະນາຕໍ່ ສານຕໍ່ພີ່ນ້ອງເອີຍ. ຖືວ່າເປັນແປ້ດຽວເນາະ ເປັນລັກສະນະຂອງຕອງເຫຼືອງພີ່ນ້ອງເນາະ. ນີ້ ລັກສະນະຂອງຕອງເຫຼືອງໂດຍຕົງເລີຍ ນີ້ ຊີ້ແຫຼະພີ່ນ້ອງເນາະ. ບາງຄົນວ່າ ເອີຍ ເປັນຫຍັງບໍ່ເຮັດອັນສອງແປ້ ຫຼືວ່າເຮັດເປັນແປ້ສີອີ່ຫຍັງຕ່າງຫັ້ນນະ ແຕ່ເຂົ້າໃຈວ່າອັນນີ້ເປັນແບບຜາຕົງເຫຼືອງພີ່ນ້ອງ. ລັກສະນະເຂົາເຈົ້າຈະມີແປ້ດຽວເນາະ ເປັນສັນຍະລັກພີ່ນ້ອງເອີຍເນາະ. ນີ້ ເມື່ອກີ້ອ້າຍກີແກ້ວເພິ່ນກໍຂຶ້ນມາຫຼິ້ນນຳ ເພາະເຮົາຈະໄດ້ເຮັດທາງລົງທາງນີ້ພີ່ນ້ອງເອີຍເນາະ ລົງທາງນີ້. ໂອ້ ເຂົ້າໄປປ່າກໍເຢັນເຊີຍໆ ພີ່ນ້ອງເອີຍເນາະ. ນີ້ເຂີຍເຮົາກະ ນີ້ຕັດທາງລົງໄປລຸ່ມພຸ້ນເນາະ ໄປລຸ່ມພຸ້ນລະ. ມັນກໍຈະໄດ້ກວດດີໆກ່ອນພີ່ນ້ອງເອີຍ ກວດດີໆ ອະນາໄມດີໆ ໃຫ້ເປັນທາງດີໆ. ນີ້ແຫຼະ ມັນຄ່ອຍກໍຕັດລົງໄປລຸ່ມພຸ້ນລະພີ່ນ້ອງເອີຍເນາະ. ກໍເລີຍຊິເກັບລາຍລະອຽດ. ນ້ອງເຂີຍ ນ້ອງເຂີຍ ອັນເຫາະສອດພຸ້ນລະເນີ ມາພີ້ຕື່ມເດີ ມາກວດຕື່ມກ່ອນນ້ອງ ຂຶ້ນມາເທິງພີ້ກ່ອນ. ເອົານ້ຳຂຶ້ນມາເດີ. ພີ່ນ້ອງ ອັນນີ້ເປັນທາງເນາະ ທີ່ວ່າສອດນີ້ ເຮົາກໍຈະໄດ້ເຮັດແບບຍ່າງທາງເດີນເຂົ້າປ່ານະພີ່ນ້ອງເອີຍເນາະ. ນີ້ເປັນທາງອອກພີ່ນ້ອງ ເຮົາຈະອະນາໄມດີໆ ພີ່ນ້ອງເອີຍ. ນີ້ ອອກທາງນີ້ພີ້ພີ່ນ້ອງເອີຍ ອະນາໄມດີໆເນາະ. ເລີ່ມພັດທະນາໄປເທື່ອລະຂັ້ນພີ່ນ້ອງເອີຍ. ອັນນີ້ກໍໜ້າຈະແມ່ນສອດພີ້ແຫຼະ ເຮົາຈະເຮັດເສົາອີ່ຫຍັງຕ່າງຢູ່ຫັ້ນເນາະ ທາງອອກທາງເຂົ້າ. ອັນນີ້ເປັນທາງອອກພີ່ນ້ອງເອີຍ ທາງເຂົ້າຈະຢູ່ພຸ້ນເນາະພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ພົບກັນຕອນຕໍ່ໄປພີ່ນ້ອງ. ອ້າຍກີແກ້ວເພິ່ນກໍລົງໄປລຸ່ມພຸ້ນເນາະ. ຕອນນີ້ພວກເຮົາກໍເລີ່ມອະນາໄມກັນແລ້ວເດ້ພີ່ນ້ອງເອີຍ. ເລີ່ມແນະນຳກັນລະ ເປັນທີ່ເປັນທາງລົງໄປເມືອງກ້ຽງ. ສຳຄັນຕໍ່ແລ້ວມັນຕັດຈ້ຳດິນເດີ ມັນຂະຫຍັບເດີ ດຽວເຮົາເຂົ້າ ຜູ້ໃດມາບ້ານຕົງເລື່ອງມາແລ້ວ ເອົ້າ ກັບມາແລ້ວຫົວສຸກຫົວສວນໝົດ ຕາຍຄັກ. ໄມ້ນີ້ເຂົາມັກຂະໜາດໄດ້ເຮັດເຮືອນນະ ເຂົາຕ້ອງເລື່ອນ ໄມ້ຕົ້ນໄຜ່ນະ ເອີ້ນຕອກຕິງ ເຮົາເອີ້ນຕົວນີ້ເກາະ ໄມ້ຕົ້ນຂ່າ ຕົ້ນຂ່າ. ໄດ້ບໍ່? ກວດອອກຕົວນີ້ ກວດອອກຕົວນີ້ ຈະຕັດເດີ ຈັງຫວະນີ້. ນ້ອງໂທຫານ້ອງລີແລ້ວບໍ່ເຫັນເທື່ອນະລູກນະ. ໂດຍ. ໂອ້ຍເນາະ ພາກັນໄປໃສວະ? ຕອນນີ້ຊິຕັດໄດ້ນີ້ເນາະ. ໂດຍ. ກາງນີ້ເນາະ. ໂອ້ຍ ຕາຍ. ເຮົາເອົາອັນໄມ້ກວາດກັນພ້າວ ແຕ່ລະເສົາເນາະ ຄັນເຮົາເປີດເປັນແຫຼ່ງທ່ອງທ່ຽວແລ້ວ ເຮົາຈະໄດ້ກວາດວຽກງານຕອນເຊົ້າຫັ້ນນະ ກວາດແຕ່ເທິງລົງລຸ່ມ ໃຫ້ມັນສະອາດ ກວາດເສັ້ນທາງທ່ຽວຫັ້ນນັ້ນ ແລ້ວວຽກຕອນເຊົ້າຫັ້ນນະ ເທົ່ານັ້ນ. 8 ໂມງເລີ່ມຮັບແຂກໄດ໋. ເນຍ ເຄາະນີ້ບໍ່ຕ້ອງຟັນເດີ ຊຸມນີ້ເດີ ກວດໆອອກໃຫ້ມັນອອກເລີຍ ມັນງາມ. ນ້ອງຂຶ້ນຮອດໃສແລ້ວນ້ອງ? ໄວ້ລົມ ນ້ອງຂຶ້ນຮອດໃສແລ້ວ? ນ້ອງຢູ່ໃສ? ໄດ້ເກາະ ໄດ້ຍິນອ້າຍບໍ່? ອໍ ນ້ອງໂທສຽງນະ ນ້ອງໂທມືຖືເລີຍນະ ໂທມືຖື ຄືບໍ່ໄດ້ຍິນ. ໂອ້ຍ ພີ່ນ້ອງເອີຍ ສາວລີກໍນຳຫາລູກຕັ້ງແຕ່ເຊົ້າ ພີ່ນ້ອງເອີຍ. ຮາໂລ ນ້ອງ ອັນ ນ້ອງເຫັນລູກບໍ່? ບໍ່ ອ້າຍ ນ້ອງຢູ່ໃສຕອນນີ້? ບໍ່ ຄົນນຳຍັງອອກມາຕົກ ນ້ອງຢູ່ນີ້ ນ້ອງ ຊິອອກໄປມົງປ່າຮູ້ຈັກ. ແລ້ວນ້ອງໄປຫ້ວຍມ້ຽງມາແລ້ວ? ເອີ ນ້ອງໄປຫ້ວຍມ້ຽງມາແລ້ວ ບໍ່ເຫັນ ຊອກບໍ່ເຫັນ. ແລ້ວມາຖາມຄຳພໍ່ບຸນໄທກໍບໍ່ເຫັນເນີ? ເອີ ບໍ່ເຫັນ. ຊັ້ນນ້ອງກໍໜີມາຊະ ມັນຄ່ຳແລ້ວ. ຊັ້ນໜີມາຊະນ້ອງ ມັນຄ່ຳແລ້ວ. ໂດຍ ໂດຍ ໜີມາຮອດບ່ອນອັນຜົວນ້ອງໄປສົ່ງມື້ເຊົ້າແລ້ວໂທບອກເດີ ອ້າຍໃຫ້ຜົວນ້ອງໄປຮັບເດີ. ເອີ ອົດເອົານ້ອງ ເອົາ ບັດນັ້ນອ້າຍໄປຊອກຫາຕື່ມແລ້ວ ບັດນັ້ນເຂົາກໍຊິມາຕິເນາະ. ຈັກ ເອົາ ນ້ອງລົງມາເລີຍຊະເດີ ຂີ້ຢ້ານມັນຄ່ຳເດີ. ມື້ນີ້ມີຟ້າລົມ ຝົນຊິຕົກເດີກໍເດີ. ໂດຍ ນັ້ນໆເນາະ. ໂອ້ ບໍ່ເຫັນ. ນີ້ແຫຼະ ສາວລີລະບໍ່ເຊື່ອວ່າອ້າຍໄປຊອກຮອດຫ້ວຍມ້ຽງນະ. ເຂົາກໍໄປຮອດຫ້ວຍມ້ຽງບໍ່ເຫັນ. ແລ້ວດຽວນີ້ນະ ຈິ້ວ ເອີ ດຽວນີ້ຮອດບ່ອນອ້າຍຢູ່ມື້ວານນີ້ ຢູ່ພຸ້ນເນາະ ຍັງຈອມພູພຸ້ນເນາະດຽວນີ້. ເອີ ໂອ້ ລາວກໍສູ້ຊົນຊອກລູກແທ້ວ່າ. ຈັກ ພີ່ນ້ອງເອີຍ ບໍ່ຮູ້ແນວຊິເຮັດເລີຍ. ຄັນແມ່ນອອກໄປທາງເຂດນອກບ້ານນີ້ ເຮົາກໍຊິປະກາດນຳຢູ່ເນາະ. ອັນນີ້ເຂົ້າໃນປ່າ ພີ່ນ້ອງ ຈະໄປປະກາດແນວໃດ ພີ່ນ້ອງເອີຍ. ໂອ້ ບ່າວບຸນນຳຄິດອອກລະ ເຂົາຕ້ອງພຸ້ນລະ ໄປທາງນ້ຳຊົງ ໄປຫາບ່າວນູນພຸ້ນແຫຼະ ພີ່ນ້ອງເອີຍ. ພີ່ນ້ອງເອີຍ ມືຈົນແດງໝົດ ພີ່ນ້ອງເອີຍ. ເຈັບມືໝົດເລີຍ ພີ່ນ້ອງພຸ້ນ ສ່ອງເບື້ອງສູ້ແທ້ວ່າພຸ້ນ. ພັກຜ່ອນກ່ອນເນາະມື້ນີ້ເນາະ ເພາະວ່າທາງເຂີຍເພິ່ນຊິໄດ້ໄປຮັບເອົາສາວລີ ພີ່ນ້ອງເອີຍ ເພາະສາວລີໄປນຳຫາລູກ. ຄ່ອຍໄປຄ່ອຍມາເດີ. ສ່ວນພ້ານັ້ນ ເບິ່ງ ເອົາກອບເອົາໄປໄວ້ລຸ່ມພຸ້ນເລີຍເດີ. ພ້າແມ່ນໄວ້ລຸ່ມນະ. ເອີ ແມ່ນໄວ້ ກະປ໋ອງອັນນັ້ນຍັງຕ່າງ ອ້າຍຊິມ້ຽນກໍໄດ້ ນ້ອງໄປເລີຍ. ຈັກໜ້ອຍອ້າຍຊິນັ້ນດອກ ເພິ່ນເປັນຫ່ວງ ພີ່ນ້ອງເອີຍເນາະ. ເພາະວ່າລາວໂທຫານ້ອງໄດ້ເດີ ໂທຫານ້ອງລີໄດ້ເດີ. ໄປຢູ່ບ່ອນທີ່ວ່ານ້ອງສຸດນັ້ນ ແລ້ວກໍນ້ອງໂທຫາເພິ່ນ ມີສັນຍານບໍ່ເຂດນັ້ນນະ? ໂດຍ ນ້ອງກໍໂທບອກວ່າ ໂທກ່ອນ ດຽວນີ້ນ້ອງຮອດໃສແລ້ວ ອ້າຍອອກມາຮັບເອົາບ່ອນເກົ່າແລ້ວເດີ ຊີ້. ນັ້ນລະ ຄ່ອຍໄປຄ່ອຍມາເດີ. ໂດຍ ໄປເບິ່ງ ອ້າຍກໍຊິໄປເລາະເບິ່ງທາງກ່ອນ ພີ່ນ້ອງເອີຍເນາະ. ນີ້ ອັນນີ້ຖືວ່າບຸກກັນມາ ອັນນີ້ເປັນທາງຍ່າງຂຶ້ນ ພີ່ນ້ອງເນາະ. ນີ້ ທາງຍ່າງຂຶ້ນ ເວລາກັບ ເຮັດທາງຂຶ້ນກ່ອນ ພີ່ນ້ອງເອີຍ. ນີ້ ຍ່າງແບບທຳມະຊາດເລີຍ ພີ່ນ້ອງເອີຍເນາະ. ນີ້ ຍ່າງແບບທຳມະຊາດເລີຍ. ຍາມໜໍ່ໄມ້ກໍຊິມີໜໍ່ໄມ້ອອກນີ້ ພີ່ນ້ອງເອີຍເນາະ. ໂອ້ ເກັບກະປ໋ອງກ່ອນ ເພາະວ່າເລີ່ມອະນາໄມເດ້ ເພາະວ່າດັດແຄເຂົ້າມາ. ອັນນີ້ມັນຈຸດເລີ່ມຕົ້ນ ພີ່ນ້ອງ ກໍຍັງຊິເອົາ ມັນຍັງປາດຕື່ມ. ໂອ້ ອັນນີ້ເອົາອອກຕື່ມກ່ອນເນາະ. ຈອດມີດເຮົາກໍບໍ່ຮູ້ວ່າເຂດໃດເປັນເຂດໃດ ຫຼືວ່າສ່ຳນີ້ກ່ອນກໍໄດ້ບໍ? ອາໄສຮັກສາທຳມະຊາດເນາະ. ນະ ຍ່າງຂຶ້ນກໍບໍ່ໄດ້ເມື່ອຍເດ້ ພີ່ນ້ອງເອີຍ. ຜູ້ໃດມາ ນີ້ເຂົ້າມາຫຍັງ ຕັດໄມ້ບໍ? ເຂົາເຈົ້າຂຶ້ນມາກວດກາເບິ່ງເນາະ ເຂົາເຈົ້າມາລຸກມັນຕົ້ນນີ້ ຄືທີ່ຢ້ານເຂົາມາຕັດໄມ້. ອັນນີ້ທາງລົງກໍບໍ່ທັນໄດ້ແປງເທື່ອ ພີ່ນ້ອງເອີຍ ກໍອາດຈະແປງໃຫ້ມັນລະອຽດຕື່ມກ່ອນເນາະ. ເອົາເສົາ ເອົາແມ່ນຫຍັງ ເອົານັ້ນໃສ່ດີໆແລ້ວ ພີ່ນ້ອງເອີຍ. ຊ່ວງມື້ນີ້ກໍໄດ້ສ່ຳນີ້ແລ້ວກໍສົມຄວນຢູ່ເນາະ. ເອົາຕິດປ້າຍບອກວ່າທາງອອກທາງເຂົ້າ ພີ່ນ້ອງເອີຍ. ອັນນີ້ມັນທາງກັບ ອັນນີ້ນະ. ເມື່ອຍ ເຈັບມືໝົດເລີຍ ພີ່ນ້ອງເອີຍ. ສູ້ໆ ແຕ່ບໍ່ທັນສອດເທື່ອເນາະ ເພາະວ່າສາວລີເພິ່ນກັບມາແລ້ວ ໃຫ້ຜົວເພິ່ນໄປຮັບເນາະ. ອັນນີ້ສົມມຸດວ່າທຸກທ່ານຍ່າງລົງນຳກັນ ພີ່ນ້ອງເອີຍ ຈະໄດ້ບັນຍາກາດ. ອັນນີ້ກົກໝາກໜອດເນາະ ກົກໝາກໜອດ ກົກໝາກໜອດ ກົກໝາກໜອດ. ອັນນີ້ຍອດບຸນ ພີ່ນ້ອງເອີຍ. ແບບເຂົ້າປ່າເລີຍນະພີ່ນ້ອງເອີຍເນາະ ບໍ່ຈຳເປັນຕ້ອງໄດ້ໄປໄກເລີຍ. ນີ້ ໂຄ້ງແນວນີ້ພີ່ນ້ອງເອີຍ ໂຄ້ງໄປໂຄ້ງມາແນວນີ້ແຫຼະ ໂຄ້ງໄປໂຄ້ງມາ ແລ້ວກໍຈະສອດຢູ່ລຸ່ມພຸ້ນພີ່ນ້ອງເອີຍເນາະ ເປັນທາງຍ່າງ. ນີ້ມາຮອດນີ້ ອັນນີ້ເຮົາກໍຈະທະລຸສອດອັນທາງຫຼັງເຮືອນທີ່ວ່າເຮົາຕັ້ງໄວ້ນີ້ພີ່ນ້ອງເນາະ. ຄ່ອຍເປັນຄ່ອຍໄປ ຄ່ອຍພັດທະນາໄປ. ດີໃຈທີ່ໄດ້ມີເຂີຍເນາະ ນ້ອງເຂີຍມາຊ່ວຍພີ່ນ້ອງເອີຍ. ເປັນຫ່ວງນຳລູກສາວພີ່ນ້ອງ ຈັກພາກັນໄປທາງໃດພີ່ນ້ອງເອີຍ. ຕັ້ງຂໍ້ສົງໄສວ່າມີແຕ່ສອງບັນຫາເທົ່ານັ້ນ ໂຈນຄືຊິບໍ່ມີພີ່ນ້ອງທາງນີ້ເນາະ ເພາະເຂົາເຈົ້າເຂົ້າໄປປ່າ ໂຈນນີ້ຕັດຖິ້ມເລີຍ. ຕັ້ງຂໍ້ສົງໄສໜຶ່ງ ຄືເຂົາເຈົ້າໄປຫ້ວຍສົງເນາະ ເພາະຫ້ວຍໝ້ຽງກະນຳຫາແລ້ວ ໄປຫ້ວຍສົງແລ້ວກະມັນກາຍໄປພຸ້ນ ໄປຫາບ່າວນູນ ລູກສາວມຸກ. ບັນຫາທີສອງກໍຄືໄຟຄອບ ພີ່ນ້ອງເອີຍ ຂໍຢ່າໃຫ້ມີບັນຫາທີສອງ. ແຕ່ການສັນນິຖານຂອງພໍ່ບຸນໄທ ພໍ່ຄິງ ແລ້ວກໍພໍ່ຕົງເລື່ອງວ່າຈັ່ງຊັ້ນພີ່ນ້ອງ ໄດ້ແຕ່ພາວະນາວ່າຢ່າເປັນແບບນັ້ນເນາະ. ຂໍໃຫ້ເຂົາເຈົ້າໄປຫາບ່າວນູນ ແລະ ລູກສາວມຸກເນາະ ຂໍໃຫ້ພວກເຂົາພົບເຈີກັນຢູ່ພຸ້ນພີ່ນ້ອງເອີຍເນາະ. ຖືວ່າຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.